ສຸກສະບາຍດີທຸກທ່ານເນາະ. ສະຖານທີ່ນີ້ເປັນສະຖານທີ່ພັກຜ່ອນເນາະ ຂອງເຮືອນພັກສອງອ້າຍນ້ອງ ທີ່ຂຶ້ນກັບອັນນາເມືອງທຸລະຄົມ ທາງບ້ານໂພນງາມນາຝ້າຍເນາະ ເຂດນາຊ່າງເຫຼັກວ່າຊັ້ນຊະເນາະ ເຂດບ້ານນາຊ່າງເຫຼັກ ເປັນບ້ານພັກສອງອ້າຍນ້ອງເນາະ ຊື່ວ່າບ້ານພັກສອງອ້າຍນ້ອງ. ທ່ານໃດໄດ້ໄປໄດ້ມາທາງບ້ານເກີນເນາະ ທາງເມືອງທຸລະຄົມ ຄັນຖ້າມາແຕ່ວຽງຈັນກະກາຍປະຕູໂຂງ ທາງຂຶ້ນແດນສະຫວັນ ເຂົ້າມາປະມານອັນ 1 ກິໂລເນາະ ກາຍມາທາງບ້ານເກີນເນາະ ກາຍມາທາງບ້ານເກີນ ກາຍປະຕູໂຂງເນາະ. ເຮົາມາຈາກວຽງຈັນເນາະ ມາທາງທ່າງ່ອນເນາະ ມາທາງທ່າງ່ອນ ຜ່ານຫາດກ້ຽງນາແພງມາເນາະ ເອົາມາປະຕູໂຂງຂຶ້ນໄປແດນສະຫວັນ ຣີສອດແດນສະຫວັນເນາະ ທາງບ້ານເກີນເຮົາ ກາຍນັ້ນໄປ ກາຍປະຕູໂຂງເນາະ ປະຕູໂຂງຂອງຣີສອດແດນສະຫວັນ ຂຶ້ນມາປະມານບໍ່ເຖິງຫຼັກເນາະ ປະມານນັ້ນ ບໍ່ເຖິງຫຼັກ ແລ້ວກະປ້າຍບ້ານພັກເຮົາຈະຢູ່ເບື້ອງຂວາມື ຊື່ວ່າບ້ານພັກສອງອ້າຍນ້ອງເນາະ ຊື່ບ້ານພັກສອງອ້າຍນ້ອງ. ທ່ານໃດໄດ້ໄປໄດ້ມາ ມາທ່ຽວສວນສັດບ້ານເກີນ ມາທ່ຽວສວນເສືອປ່າ ມາທ່ຽວບໍ່ເກືອບ້ານເກີນ ແຫຼ່ງທ່ອງທ່ຽວກໍມີຫຼາຍຢູ່ເນາະ. ທ່ານໃດໄດ້ກາຍໄດ້ມາທາງນີ້ກໍມາແວ່ມາພັກມາເຊົາເປັນສ່ວນຕົວໄດ້ເນາະ ບໍ່ແພງເນາະ ຫ້ອງພັກເຮົາບໍ່ແພງເດ້ເນາະ ຫ້ອງພັກເຮົາຄືນໜຶ່ງກໍມີຕັ້ງແຕ່ 150,000 ເນາະ ຄືນໜຶ່ງ ມີແອເຢັນສະບາຍ ມີກາເຟໃຫ້ກິນຕອນເຊົ້າເນາະ ມີນ້ຳອຸ່ນ ມີກາເຟໃຫ້ກິນຕອນເຊົ້າເນາະ ໃນລາຄາ 150,000 ຕໍ່ຫ້ອງເນາະ ຕໍ່ຄືນວ່າຊັ້ນຊະເນາະ. ເຊີນເດີເນາະ ທ່ານໃດໄດ້ກາຍໄປກາຍມາທາງເລກທີ 10 ເນາະ ທາງເລກທີ 10 ຈາກວຽງຈັນມາບ້ານເກີນເນາະ ມາທາງທ່າງ່ອນ ອອກມາທາງບ້ານເກີນ ບ້ານວັນໄຊສົມສຸກເອງເນາະ ບ້ານນາຝ້າຍ ຫຼືວ່າບ້ານນາຊ່າງເຫຼັກເນາະ ບ້ານແຕ່ເດີມເນາະ ເອີ້ນບ້ານນາຊ່າງເຫຼັກ ແຕ່ດຽວນີ້ເຂົາເຈົ້າລວມມາເປັນບ້ານຫັ້ນ ໂພນງາມນາຝ້າຍ ເປັນບ້ານໃຫຍ່ເລີຍເນາະ. ເຊີນທຸກທ່ານມາພັກມາຜ່ອນໄດ້ເນາະ ງຽບສະຫງັດດີເນາະ ບໍ່ມີສຽງລົບກວນຈາກສຽງລົດ ຫຼືວ່າສຽງລົບກວນຕ່າງໆ ຈະບໍ່ມີເນາະ ຈະມີແຕ່ສຽງນົກ ສຽງຈັກຈັ່ນປະມານນີ້ເນາະ ເພາະວ່າທີ່ພັກຂອງພວກເຮົາມັນໄກອອກຈາກເຂດບ້ານຄົນໜ້ອຍໜຶ່ງເນາະ ປະມານ 700-800 ແມັດ ຈາກທາງຢາງມາເນາະ ຈາກທາງເລກ 10 ມາ ລ້ຽວຂວາເຂົ້າມາເນາະ ເຮົາມາແຕ່ວຽງຈັນ ແລ້ວກໍມາເຫັນປ້າຍບ້ານພັກສອງອ້າຍນ້ອງ ແລ້ວກໍລ້ຽວຂວາເຂົ້າມາທາງບ້ານນ້ຳອ່າງເນາະ ບ້ານນາຊ່າງເຫຼັກ ລ້ຽວເຂົ້າມາທາງບ້ານນ້ຳອ່າງຊອຍເນາະ. ຍິນດີຕ້ອນຮັບທຸກທ່ານເນາະ ບໍລິຫານງານໂດຍວັນໄຊສົມສຸກເນາະ ທຸກຄືນວັນໄຊປະຈຳການຢູ່ນີ້ເດີເນາະ ທຸກຄືນເນາະ ທຸກຄືນ ທ່ານໃດໄດ້ໄປໄດ້ມາ ມາທັກທາຍສະບາຍດີກັບວັນໄຊໄດ້ເດີເນາະ. ນ້ຳສະດວກເນາະ ນ້ຳໃນສະດວກທຸກສິ່ງທຸກຢ່າງ ໄຟເຮົາກໍມາດຕະຖານເລີຍ ໄຟເນາະ ເຮົາເອົາໄຟແຮງສູງເຂົ້າມາເລີຍ ເອົາໝໍ້ແບ່ງລອຍເຂົ້າມາເລີຍ ຕັດຈາກອັນນ່າໄຟແຮງສູງເຂົ້າມາ. ແອເຮົາທຸກຫ້ອງເລີຍເນາະ ເຮົາຈະມີແອທຸກຫ້ອງເລີຍ ຈະມີແອທຸກຫ້ອງໃຫ້ເນາະ ເຢັນສະບາຍໄດ້ເນາະ ທຸກຫ້ອງເລີຍ ເພາະວ່າມີບ້ານພັກຫຼາຍບ່ອນຈົ່ມວ່າແອບໍ່ເຢັນເນາະ ແຕ່ວ່າບ້ານພັກສອງອ້າຍນ້ອງເຮົາ ຍິນດີຕ້ອນຮັບທຸກທ່ານ ໝັ້ນໃຈວ່າແອເຢັນທຸກຫ້ອງເນາະ. ອັນນີ້ເປັນຫ້ອງອັນຊົ່ວຄາວ ຫຼືວ່າຄ້າງຄືນກໍໄດ້ເນາະ ຕົວນີ້ເນາະ ແຕ່ວ່າມັນຈະເປັນຫ້ອງແຖວໜ້ອຍໜຶ່ງເນາະ ເປັນຫ້ອງຕິດໆກັນໄປເນາະ ປະມານ 11 ຫ້ອງເນາະ ຕົວນີ້ປະມານ 11 ຫ້ອງ ສະອາດເນາະ ແອເຢັນມາດຕະຖານ 100% ເລີຍແອເນາະ ເພາະວ່າໄຟຟ້າແຮງສູງພວກເຮົາເອົາເຂົ້າເລີຍເນາະ. ທີ່ຈອດລົດກວ້າງຂວາງດີ ໝັ້ນໃຈໄດ້ເລີຍເນາະ ທີ່ຈອດລົດນີ້ສຸດຍອດເລີຍ ຈອດລົດໄດ້ສະບາຍ. ທ່ານໃດໄດ້ກາຍໄປກາຍມາ ມາຢ້ຽມມາຢາມວັນໄຊໄດ້ ຈະເປັນກາງເວັນກໍໄດ້ ກາງຄືນກໍໄດ້ເນາະ ກາງຄືນກາງເວັນວັນໄຊປະຈຳການຢູ່ນີ້ເລີຍເນາະ ວັນໄຊປະຈຳຢູ່ນີ້ເລີຍ. ມາທັກທາຍສະບາຍດີ ມາໂອ້ມາລົມ ມາຮ້ອງເພງຄາຣາໂອເກະກໍໄດ້ເນາະ ມີບ່ອນໃຫ້ຮ້ອງເພງສະບາຍເນາະ ອາຫານກະຢາກກິນຫຍັງກະສັ່ງໄດ້ເນາະ. ມັນຈະມີອັນຄົນບໍລິການຮັບໃຊ້ທ່ານເປັນອາຫານການກິນ ມີໄດ້ເນາະ ມີເຫຼົ້າ ມີເບຍໄດ້ທຸກຢ່າງ ມີເນາະ ເຄື່ອງດື່ມທຸກຢ່າງມີເບິດເນາະ. ທີ່ຈອດລົດສະບາຍເນາະ ໝັ້ນໃຈໄດ້ເລີຍເນາະ ທີ່ຈອດລົດເຮົາກວ້າງຂວາງດີ ຈອດໄດ້ຫຼາຍ ຈອດໄດ້ຫຼາຍເລີຍລົດນີ້ ເຮົາຈະຈອດໄດ້ຂ້າງຫ້ອງໄດ້ເນາະ ສົມມຸດວ່າເດ້ ນີ້ ຂ້າງຫ້ອງທຸກຫ້ອງຈອດໄດ້ເລີຍ ສອງຄັນຍັງໄດ້ເນາະ ແຕ່ລະຫ້ອງແຕ່ລະຫວ່າງເນາະ ສອງຄັນກໍຍັງຈອດໄດ້ເນາະ ຄວາມກວ້າງຂອງຫ້ອງເນາະ. ຈະເທເບຕົງເບິດເດີ່ນ ຈະບໍ່ເປື້ອນ ຍາມຝົນຈະສະບາຍເລີຍ ບໍ່ຕ້ອງຢ້ານວ່າມັນເປື້ອນເນາະ. ຕອນນີ້ຕອນຄ້າຍຄ່ຳລົງແລງຕອນນີ້ເນາະ ຕອນປະມານ ຮຽກວ່າ6 ໂມງແລງເນາະ ຊ່ວງນີ້ເນາະ 6 ໂມງແລງພໍດີຕອນນີ້ ງຽບສະຫງັດດີ ເໝາະສົມກັບການພັກຜ່ອນເນາະ. ບ້ານພັກສອງອ້າຍນ້ອງ ໃຜມາທາງບ້ານເກີນເມືອງທຸລະຄົມ ເຊີນມາຢ້ຽມມາຢາມວັນໄຊສົມສຸກໄດ້ເນາະ. ຮ້ອງເພງໃຫ້ຟັງໄດ້ອີກເນາະ ມາເລີຍເນາະ ຫຼືວ່າສຶກສາເລື່ອງເພງ ຫຼືວ່າການແຕ່ງເພງຕ່າງໆ ຊິມາປຶກສາຫາລືເລື່ອງການເຮັດເພງແຕ່ງເພງ ຫຼືວ່າທ່ານໃດຢາກອັດແຜ່ນສຽງ ຫຼືຢາກອັດເວີຊັນເພງບໍ ຫຼືວ່າຢາກໂຄເວີເພງໃດເນາະ ຫຼືວ່າມາປຶກສາຫາລືເລື່ອງການຮ້ອງເພງກັບວັນໄຊເນາະ ການຮ້ອງເພງເຮັດຈັ່ງໃດ ຮັກສາສຽງແນວໃດ ເວລາຮ້ອງເພງແນວໃດມັນຊິດີຊິມ່ວນເນາະ ວັນໄຊໃຫ້ຂໍ້ມູນໄດ້ເນາະ. ອັນນີ້ເປັນທີ່ຈອດລົດ ຈະເປັນຍາມຝົນນີ້ສະບາຍເລີຍເນາະ ຄັນຍາມຝົນເຮົາຈະເຂົ້ານີ້ ຍາມຝົນ ລົດເຮົາຈະເຂົ້ານີ້ໄດ້ຫຼາຍຄັນຢູ່ໃດເນາະ ສ່ຳເຈັດຄັນໄດ້ບໍ່ ເຈັດແປດຄັນໜ້າຈະໄດ້ບໍ່ເນາະ ປະມານນັ້ນເນາະ ເຈັດແປດ ຄືວ່າ 10 ຄັນພຸ້ນແຫຼະເນາະ ໜ້າຈະໄດ້. ທີ່ຈອດລົດເຮົາກວ້າງຂວາງດີ ບໍ່ຕ້ອງຫ່ວງຍາມຝົນ ຈອດລົດໄດ້ສະບາຍເລີຍເນາະ ກວ້າງຂວາງ. ເປັນເດີ່ນ ຕົວນີ້ເປັນເດີ່ນທີ່ເຮົາໄດ້ເທເບຕົງໄວ້ ເພື່ອບໍ່ໃຫ້ມັນເປື້ອນເວລາຍາມຝົນເນາະ ລົດເຂົ້າມາຈະບໍ່ໃຫ້ເປື້ອນເນາະ. ພະນັກງານເຮົາຕຽມເປີດໄຟແລ້ວຕອນນີ້ ມັນເປັນອັນ 6 ໂມງເດ້ 6 ໂມງກວ່າໆ ຈະເລີ່ມມືດແລ້ວເນາະຕອນນີ້. ວັນໄຊກໍມີໂອກາດໄດ້ຣີວິວໃຫ້ທຸກທ່ານໄດ້ເຫັນ. ເຊີນທຸກທ່ານເນາະ ເປັນແຟນເພງວັນໄຊ ເປັນ FC ວັນໄຊ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດເນາະ. ຖ້າຢູ່ຕ່າງປະເທດໄດ້ມາເນາະ ທາງເມືອງທຸລະຄົມ ໄດ້ມາຢ້ຽມຢາມປະເທດລາວກໍເຊີນເດີເນາະ ມາຢ້ຽມຢາມວັນໄຊໄດ້ເນາະ. ຕອນແລງເຮົາອອກກຳລັງກາຍໄດ້ເນາະ ຕອນແລງເຮົາຈະມີລົດຖີບໃຫ້ຂີ່ເນາະ ຈະມີລົດຖີບໃຫ້ອອກກຳລັງກາຍນຳເດີ່ນນີ້ເນາະ. ຂີ່ອ້ອມເດີ່ນນີ້ ໂອ້ ກໍສຸດຍອດແລ້ວເນາະ. ຜູ້ໃດມາພັກປະຈຳ ຫຼືວ່າມາພັກຄ້າງຄືນ ຕອນແລງອອກກຳລັງກາຍ ຫຼືວ່າຈະກິນເບຍກໍໄດ້ເນາະ ອາຫານຕາມສັ່ງເຮົາມີໃຫ້ເລີຍເນາະ. ອອກກຳລັງກາຍໃນເດີ່ນນີ້ສະບາຍເລີຍ ກວ້າງຂວາງດີ ຍ່າງໄປຍ່າງມານີ້ກໍພໍແຮງແລ້ວເດີ່ນນີ້. ເນື້ອທີ່ເຮົາ 5 ໄຮ່ເນາະ 5 ໄຮ່ກວ່າໆ. ທີ່ຈອດລົດເຮົາກວ້າງຂວາງສະບາຍ. ມີສະປາອີກເດ້ເນາະ ມີສະປາ. ທ່ານໃດຕອນແລງໆແບບນີ້ເນາະ ຈະມານັ່ງຊິດປາ ດັງໄຟປີ້ງກິນເລີຍນະ ບໍ່ວ່າກັນເນາະ. ຕອນແລງທີ່ມາດັງໄຟແລ້ວກໍຊິດປາຂຶ້ນມາປີ້ງໄດ້ເນາະ. ປາມັນໃສ່ເອົາລົງໄວ້ຫຼາຍໄດ໋ ຮຽກວ່າຫ້າຫົກພັນເນາະ ຫ້າຫົກພັນໂຕ. ແຕ່ວ່າເຮົາບໍ່ໄດ້ລ້ຽງຫົວອາຫານເນາະ ເຮົາຈະປ່ອຍລົງທຳມະຊາດເລີຍ ລ້ຽງໄວ້ກິນໂດຍສະເພາະເນາະ ບໍ່ໄດ້ເກືອຫົວອາຫານ. ເຮົາຊື້ມາຈະປ່ອຍໄວ້ເລີຍ. ຄັນເຮົາເກືອຫົວອາຫານແລ້ວມັນກິນບໍ່ຄ່ອຍແຊບເນາະ ບໍ່ຄ່ອຍດີປານໃດຕໍ່ສຸຂະພາບເນາະ. ເຮົາຈະລ້ຽງແບບທຳມະຊາດ ຈະມີຜັກເສດໃຫ້ມັນ ຫຼືວ່າເອົາຮຳມາຊີ້ເນາະ ເອົາມາໃຫ້ເນາະ ປາເຮົາ. ເຮົາບໍ່ໄດ້ເກືອຫົວອາຫານວ່າຊະ. ມີໂຕະນີ້ ໂຕນີ້ນັ່ງຫຼິ້ນໄດ້ ຕອນແລງໆມານັ່ງຫຼິ້ນໄດ້ສະບາຍເນາະ. ກິນເບຍໄດ້ ໂຕນີ້ນັ່ງຊຸມແຊວເນາະ ທັກທາຍສະບາຍດີເນາະ ກິນກາເຟໄດ້ເນາະ. ອັນນີ້ເປັນເດີ່ນ ຄວາມກວ້າງຂວາງນີ້ບໍ່ຕ້ອງຫ່ວງເລີຍເນາະ. ອອກກຳລັງກາຍແລ່ນໄປແລ່ນມາ ໂອ້ ສຸດຍອດແລ້ວນີ້. ເໝາະສົມກັບການພັກຜ່ອນ ທ່ານໃດຢາກພັກຜ່ອນແບບສະບາຍໆເນາະ ກໍເຊີນມາເນາະ ເຊີນມາ ຫຼືວ່າຕິດຕໍ່ທາງວັນໄຊໄດ້ເນາະ. ໂທຫາວັນໄຊໄດ້ເນາະ 94383366 9438 3366 ໂທມາຫາບັນໄຊເນາະ ຈອງຫ້ອງໄດ້ເນາະ ເພາະທ່ານຈະມາພັກບ້ານເກີນວ່າຊີ້ ສົມມຸດວ່າມາວຽກທາງນີ້ເນາະ ບັນໄຊຈອງຫ້ອງໄວ້ເດີ ວ່າຊີ້ ກໍໂທມາຫາບັນໄຊເນາະ 94383366 ມັກຫ້ອງສ່ວນຕົວບັນໄຊຈັດໃຫ້ເນາະ ມັກເປັນຫ້ອງແຖວທຳມະດາ ໂຕນີ້ລາຄາບໍ່ແພງເນາະ ຄືນໜຶ່ງກໍມີແຕ່ 120,000 ເນາະ 120,000 ກີບ ຫ້ອງແອເດ້ ຫ້ອງແອທຸກຫ້ອງເລີຍວ່າຊັ້ນຊະ. ຄວາມສະອາດເຮົາໝັ້ນໃຈໄດ້ ເຮົາຮັບປະກັນໃຫ້ເລີຍເນາະ ຄວາມສະອາດ ເປັນຫ້ອງນ້ຳ ເປັນນ້ຳໃຊ້ ເປັນແອເຢັນນີ້ ເຮົາມີຄວາມໝັ້ນໃຈໄດ້ເລີຍ ແລ້ວກະຮັບປະກັນໃຫ້ເລີຍເນາະ ເຢັນທຸກຫ້ອງເນາະ. ອັນນັ້ນທາງເຂົ້າມາເນາະ ເປັນທາງເຂົ້າມາ ພະນັກງານກຳລັງເປີດໄຟຢູ່ ເປັນປ້ອມຍາມເນາະ ເປັນເຄົາເຕີຕົວນັ້ນ ທ່ານໃດເຂົ້າມາກໍທັກທາຍສະບາຍດີຕົວນັ້ນເນາະ. ບັນໄຊຈະນອນປະຈຳຢູ່ຫັ້ນເລີຍ ທຸກຄືນເລີຍເນາະ. ຂອບໃຈທຸກທ່ານເນາະ ທີ່ຕິດຕາມຄລິບນີ້ເນາະ ບັນໄຊຣີວິວໃຫ້ໄດ້ຊົມໄດ້ເບິ່ງເນາະ. ຝາກເຖິງພີ່ໆນ້ອງໆ ຍາດຕິພີ່ນ້ອງ ຫຼືວ່າມິດຮັກແຟນເພງບັນໄຊ ຢູ່ໃກ້ຢູ່ໄກໃຫ້ຮູ້ເນາະ ໄດ້ມາທາງບ້ານເກີນ ຢ່າລືມໂທຫາບັນໄຊເດີເນາະ. ຍິນດີຕ້ອນຮັບທຸກທ່ານເນາະ. ມັນຈະມີແມ່ບ້ານ ມີພໍ່ບ້ານເນາະ ຄອຍບໍລິການທ່ານ ຈະເປັນເຄື່ອງດື່ມ ຫຼືວ່າເຄື່ອງໃຊ້ຕ່າງໆໃນບ້ານພັກເນາະ. ທ່ານໃດຕ້ອງການສິ່ງໃດກະໂທຕິດຕໍ່ບັນໄຊໄດ້ 94383366. ຂອບໃຈທຸກທ່ານເນາະທີ່ຕິດຕາມຄລິບນີ້ ຂອບໃຈເດີເນາະ. ໂອກາດໜ້າຈະມາຣີວິວໃຫ້ເບິ່ງໃໝ່ເນາະ. ຂໍຂອບໃຈຫຼາຍເນາະ.